ບິ່ງ ເຝີ ຊິມເບິ່ງ ຖ້ວຍໃຫຍ່ນະ. ໂອ້ ລົດຊາດກັນ ເຮັດຄືມາກຫັ້ນເນາະ. ມາກມັນກິນ ໂອ້ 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 ເວົ້າຂວັນມາກເດີນີ້ເດີ ເວົ້າຂວັນມາກ. ມາກກະມາ ຊວນອັນນ່າ ຊວນຄຳມັນມາກິນເຝີມື້ນີ້ນະ. ອັນນ່າ ໄປອຸດໜູນເພິ່ນ ແລ້ວກະຊວນເພິ່ນມາກິນເຝີນຳເຮົາຊີ້ເດ້. ຊ່ອຍກັນໄປຫັ້ນນະ. ໂອ້ຍ ແມງວັນນີ້ບໍ່ໄດ້ຮັບເຊີນເວີຍ. ບໍ່ໄດ້ຮັບເຊີນ ໄປແມ່ ບໍ່ໄດ້ຮັບເຊີນມາຕະຫຼອດ. ແມງວັນຍັງຫຼາຍ ອາກາດຮ້ອນ ຝົນຕົກແລ້ວແມ່ນ. ຮ້ານແມ່ເປີດມາ 48 48 ປີ. 48 ປີເນາະ. 48 ປີເດີ ຮ້ານນີ້ ຮ້ານເກົ່າແກ່ ຮ້ານເຝີໂບລານ. ແຕ່ແບບຊົງມາກັບແບບ ບູຮານ ບູຮານ ບູຮານເນາະ ແບບແມ່ ຮ້ານເກົ່າ ແມ່ເອື້ອຍເນາະ. ແມ່ນ. ໃຫ້ຂ້ອຍເອີ້ນເອື້ອຍຫຼືແມ່? ເອີ້ນແມ່ບໍ່? ເອື້ອຍຊະ. ເອີ້ນເອື້ອຍ. ເທົ່າໃດ? 40 ແມ່ 40 ແມ່ເທົ່າໃດ? 55 55 ໂອເຄ ເອີ້ນເອື້ອຍເລີຍ. ເອີ້ນເອື້ອຍໄດ້ເນາະ. ນ້ອງຊາຍຫຼ້າ ນ້ອງຊາຍຫຼ້າ 40 ປີ ສ່ຳນ້ອງຊາຍຫຼ້າເດີ. ເປັນນ້ອງຊາຍຫຼ້າລະ ດຽວນີ້ມີນ້ອງຊາຍຫຼ້າລະເດີ. ດີຫູກັນເນາະ. ຮັກແພງກັນໄປຊັ້ນແຫຼະ. ຮັກແພງກັນ. ຄົນລາວຄືກັນ. ແມ່ນ. ຕົກທຸກໄດ້ຍາກກະໄດ້ເບິ່ງກັນກໍເນາະ. ແມ່ນ. ມາຢູ່ລາວແລ້ວ ເຮົາກໍມາໃຊ້ຊີວິດຢູ່ລາວເລີຍ. ໂອ້ຍ ເອື້ອຍເບິ່ງອັນ ຕິດຕາມເຈົ້າຕະຫຼອດ ອັນ ໂອ້ຍ ອີ່ຕົນເດ້ເນາະ ມັນຄືຊິຄິດຮອດລູກມັນເນາະ. ແມ່ນ. ລາວຄືຊິຄິດຮອດລູກລາວເນາະ ວ່າຊັ້ນເດ້. ຄົນມາ ມີສີ່ຄົນນີ້ເສຍຊີວິດໄປ ແຕ່ເພິ່ນຖືກສົ່ງມາ. ເອື້ອຍເຫັນຢູ່ ນອນນີ້ກໍບໍ່ລຸກເລີຍ. ຫຼາຍ ຫຼັບເລີຍ. ເຂົາຢູ່ຄົນດຽວ. ແມ່ນ. ອີ່ຕົນເຂົາເນາະ ຄິດຫຼາຍເດ້ ຄິດຫຼາຍ ແລ້ວກໍ ຄິດຫຼາຍ ເຂົາຊິຢູ່ແບບໃດ ຫາກິນແບບໃດ ປະມານນີ້ແຫຼະເນາະ. ແມ່ນ ແມ່ນ ຄິດຮອດຄອບຄົວ. ດີລະ ເຫັນນ້ອງມີອາຊີບເຮັດກະດີໃຈນຳ. ແມ່ນ ເຮົາເຮັດໄປພໍບໍ່ໄດ້ເຫງົາຫັ້ນແຫຼະ. ແຕ່ກີ້ກະຄິດນຳ ແຕ່ກີ້ກະຄິດນຳຢູ່ໄດ໋ວ່າ ໂອ້ ເພິ່ນສົ່ງຄົນລາວເຮົາມາແບບນີ້ ຊິໃຫ້ພື້ນຖານເຂົາເຈົ້າຢູ່ແບບໃດ ເຂົາເຈົ້າຊິລຶ້ງບໍ່ ເຂົາເຈົ້າຢູ່ພຸ້ນແຕ່ນ້ອຍ ຊິປະມານນີ້ເນາະ. ແລ້ວໝູ່ກະສົ່ງມາວ່າ ຜູ້ນີ້ເດີ ອັນ ກູກະຮູ້ເດີ ອັນ ເບິ່ງເຂົາເຈົ້າແດ່ເດີ ເຮັດຫຍັງກະເອີ້ນເຂົາເຈົ້າແດ່. ກະເລີຍວ່າເວົ້າກັບມາກ ພໍດີມາກມາກິນເຝີ ກະເລີຍວ່າ ມາກ ອ້າວ ຮັກແພງກັນເດີ ວ່າ ອັນ ຄົນລາວຄືກັນ. ແມ່ນ ພວກເຮົາກະຢູ່ກັນຊ່ອຍກັນຫັ້ນແຫຼະ ພວກເຮົາຖືກສົ່ງມາເບິ່ງກັນ. ກະເຫັນ ເຫັນພວກນ້ອງລົງກຸ່ມ ແມ່ນ ກະດີໃຈນຳ. ເຮັດຢູທູບ ເຮັດຢູທູບນຳກັນ ມາກ ມາກ ທີໜຶ່ງ ປີ້ງຊີ້ນ ປີ້ງ ເຮົາເຈີມາກທີໜຶ່ງແມ່ນບໍ່? ເຮົາໄປເຊົ່າຫ້ອງແຖວລາວ ພີ່ນ້ອງລາວ ຕອນລາວກຳລັງອອກມາຈາກ Welcome Center ຫັ້ນນະ ລາວກຳລັງອອກມາຄືກັນ ກາງຄືນແລ້ວ ເຮົາກັບອ້າຍໂຈໄປຕັດຄລິບຢູ່ຫັ້ນ ແລະ ຕອນນັ້ນແຫຼະ ເຮົາມາກິນຮ້ານ ຢູ່ຮ້ານແມ່ ຫ້ອງແຖວ ພີ່ນ້ອງລາວຢູ່ແຖວນີ້ແຫຼະ. ເຮົາຍ່າງໄປຍ່າງມາ ແມ່ນ ເຮົາຢູ່ແຖວ ເຮົາໃຊ້ Wi-Fi ຢູ່ໃນຫ້ອງແຖວເພິ່ນ. ເຮົາກັບອ້າຍໂຈຕັດຄລິບ ເຮົາຢູ່ໄປທາດຫຼວງ ບໍ່ແມ່ນທາດຫຼວງ ບຸນແຂ່ງເຮືອເນາະ. ເຮົາໄປບ້ານບຸນແຂ່ງເຮືອ ເຮົາຕັດຄລິບ ຕັດຄລິບຢູ່ຫັ້ນ Wi-Fi ມັນໄວ. ໃກ້ແລ້ວເດ້ ແມ່ນ ໃກ້ ໃກ້ ໂອ້ ເຮົາຊິຕ້ອງການຄົນເປັນ 10 ຄົນມາຊ່ອຍເຮົາເນາະ. ມາຊ່ອຍເຮົານະ ຜັກອີ່ຫຍັງເຮົາຕ້ອງຊື້ຫຼາຍໆເດ້ ຊື້ມາມ້ຽນຫຼາຍໆ. ອັນເດັກນ້ອຍແມ່ເລ່ນະ ອັນຊວນເຂົາເຈົ້າຢູ່ເດ້ ແມ່ຊວນເຂົາເຈົ້າຢູ່ ມື້ແລງສຸບໍ່ຢາກເຮັດບໍ່ວຽກ ອັນມື້ແລງ ເຂົາບອກເລີກເດິກໂພດ ຢ້ານບໍ່ໄຫວ. ແຕ່ຄັນວ່າງໆກະຊິແວ່ໄປຊ່ອຍ ເພາະວ່າມື້ແລງບໍ່ໄດ້ຂາຍຂອງ ຊ່ອຍຊື່ໆນີ້ແຫຼະ ບໍ່ໄດ້ຊ່ອຍເອົາເງິນ. ໂອ້ຍ ກະຊິໄປເບິ່ງຊ່ອຍ ຈັບຫັ້ນຈັບນີ້ຊ່ອຍ ໄປເບິ່ງຊ່ອຍເນາະ. ມັນຫຍຸ້ງເດ້ ມັນຫຍຸ້ງ ເດັກນ້ອຍເຂົາກະໄປ. ແມ່ມາຈັກເທື່ອແລ້ວ ໄປຫາເຮົາຈັກເທື່ອແລ້ວ? ກະສອງເທື່ອນີ້ແຫຼະ ສອງເທື່ອ ເທື່ອທີໜຶ່ງ ຫາກະຊິຮູ້ວ່າມາຢູ່ນີ້ ຕອນນັ້ນເບິ່ງຫັ້ນແມ່ນໄປຢູ່ສວນໝາກອັນ ສວນຄາລຳ ຄາລຳແມ່ ໂອ້ ວ່າຈະທ່ຽວໄປຢູ່ ມັນຕ້ອງໄດ້ຄົ້ນຫາຄົນນີ້ ອີ່ຫຍັງຫຼາຍຫັ້ນນະ ເລີຍເຮັດນີ້ໃຫ້ມັນແບບ ໃຫ້ມັນລຶ້ງຢູ່ນີ້ກ່ອນ ແລ້ວຊິທ່ຽວໄປ. ບໍ່ ເຈົ້າທ່ຽວບໍ່ໄດ້ ຖ້າທ່ຽວມັນປວດຫົວຫຼາຍ ເຈົ້າທ່ຽວບໍ່ໄດ້ດອກ ຖ້າເຈົ້າແຂກຕິດຢູ່ນີ້ແລ້ວ ເຈົ້າເອົາຢູ່ນີ້ກໍພໍແລ້ວ ແມ່ນ ຕ້ອງວິ່ງໄປວິ່ງມາ ເຈົ້າເອົາຢູ່ນີ້ໃຫ້ມັນລອດໂລດ ໃຫ້ມັນລອດ ເອີ ໃຫ້ມັນລອດ ແມ່ນ ໃຫ້ມັນລອດ ເບິ່ງວ່າມື້ໜຶ່ງເຮົາຊິຊື້ຜັກຊື້ຫຍັງຫຼາຍໆເທົ່າໃດ ເຮົາຍັງບໍ່ໄດ້ຮູ້ຈັກຈຸດຮູ້ຢູ່ ຊຸມເທື່ອເຮົາຢູ່ 7-Eleven ເຮົາມີແຕ່ຊື້ໄຂ່ແຕ່ດຽວ ໄຂ່ເບິດແລ້ວກະ ແມ່ນ ໄຂ່ເບິດກະ 30 ອໍເດີກະແລ້ວເລີຍ. ບໍ່ ດຽວນີ້ ເຈົ້າ ດຽວນີ້ເຮົາຊື້ສອງສາມຈຸດນະ ຊື້ຫາແຕະໄວ້ໂລດ. ແມ່ນໆໆ ມັນເບິດແລ້ວເຮົາກະເອົາຢູ່ຫັ້ນໃຊ້ ແມ່ນ ເຮົາມີຫ້ອງນ້ອຍໆເກັບຢູ່ ຊື້ ຊື້ ມີຕູ້ເຢັນອີ່ຫຍັງອີກ ແຕ່ອັນນີ້ເຮົາກະຊິເອົາ ຊື້ໃສ່ໆໄວ້ ແມ່ນ. ຕອນນີ້ກໍສວຍແລ້ວເນາະ ແຂກກໍບໍ່ຄ່ອຍມີປານໃດ. ຄົນຂາຍເຝີເນາະ ນີ້ເນາະ ຄົນຂາຍເຝີເດີນີ້. ເຝີທາດຂາວເດີນີ້ເດີ ຜູ້ໃດຢາກກະເຊີນແວະມາໄດ້. 70 ພັນ ກັບຫຼອດ. ອໍ ອັນຫຼອດນີ້ຖົງໜຶ່ງເນາະ. ແມ່ນ. ອັນນີ້ພໍດີ 170,000. ອັນນີ້ເທົ່າໃດ? ອັນນີ້ 100,000. ອ້າວ. ສວຍລະ ແຂກກະເບິດລະ. ແຂກມື້ເຊົ້າໂອເຄຢູ່ ມີຫຼາຍ. Oh, the food is delicious. ກິນຈົນເບິດເລີຍ. ໂອ້ ກິນເບິດລະ. ກິນເບິດເລີຍນະ. ກິນເບິດລະ. ໂອ້ ແຊບຫຼາຍໆແມ່. ກິນເບິດແລ້ວມື້ນີ້ນະ. ມື້ໜ້າຄ່ອຍວ່າກັນໃໝ່. ແມ່ນ. ເທົ່າໃດນີ້ແມ່ ສອງຖ້ວຍນີ້? ບໍ່ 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 ບໍ່. ຮະ? ຂ້ອຍໃຫ້ເຈົ້າກິນຊື່ໆ. ອີຫຍັງແມ່? ຂ້ອຍເອີ້ນເຈົ້າມາກິນ ຂ້ອຍບໍ່ໄດ້ໃຫ້ເຈົ້າມາຊື້ຂ້ອຍ. ມື້ໜ້າເຈົ້າຈັ່ງ ມາຊ່ອຍ ມາຊ່ອຍ. ມື້ໜ້າເຈົ້າຈັ່ງມາຊື້ຂ້ອຍເດີ. ໂດຍ ຊິເອົາຄົນມາກິນຫຼາຍໆແຫຼະ. ຂອບໃຈຫຼາຍເດີແມ່ເດີ. ແມ່ລ້ຽງ ບໍ່ໄດ້ຈ່າຍຊະຫວາ? ແມ່ລ້ຽງເຝີພຸ້ນນະ. ໂອ້ ຂອບໃຈຫຼາຍໆເດີ. ໂອເຄ ຄັນຊັ້ນແມ່ກໍໄປເອົາບັດຢູ່. ບໍ່ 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 ບໍ່ເປັນຫຍັງ ອັນນັ້ນເປັນຕັ້ງໃຈໄປອຸດໜູນ. ຕັ້ງ ໂດຍ. ອັນນີ້ເອີ້ນເພິ່ນມາຊີມຊື່ໆ. ໂດຍ ໃຫ້ນາງຕຸ້ຍຮູ້ຈັກລະ ຕຸ້ຍ ກູລ້ຽງເທົ່າຄ່ຳລະ. ໂອ້ຍ ຂອບໃຈເດີ ລູກຊຽນເດີ. ຂອບໃຈຫຼາຍໆແມ່. ທຸກຄົນກໍເປັນຫ່ວງ ແບບຄົນລາວເຮົາຖືກສົ່ງມານະ ແຕ່ວ່າບໍ່ເປັນຫຍັງ ບ້ານເຮົາເຂົາເຈົ້າກໍບໍ່ໄດ້ແລ້ງນ້ຳໃຈເນາະ. ແມ່ນ ຄົນລາວເຫັນກັນເຂົາເຈົ້າກໍທັກທາຍກັນ. ໂດຍ. ບໍ່ຢາກໃຫ້ໃຈດີຫຼາຍຫັ້ນລະ ໃຈດີຫຼາຍທຸກຕົວເອງໄດ໋. ອັນນັ້ນກໍໃຈດີ ມັນກໍຕ່າງກັນລູກ. ບໍ່ ຄວາມໝາຍວ່າໃຈດີໃນແບບທີ່ບໍ່ແມ່ນທາງຫັ້ນນະ. ໃຈດີມັນກໍມີຫຼາຍແບບ. ແມ່ນ ກໍຮູ້. ກໍຕ້ອງໃຈດີ ເຮົາກໍຕ້ອງເບິ່ງກັບຄົນ. ກໍຫັ້ນແຫຼະ. ບໍ່ແມ່ນວ່າເຮົາຊິໄປແບບ ເບິ່ງບໍ່ເປັນ. ບອກເຕືອນກໍບໍ່ຟັງ. ໂອ້ຍນາ ຂ້ອຍເຮັດນັ້ນນັ້ນນີ້ ຂ້ອຍເວົ້າຫຼາຍເທື່ອຄົນບໍ່ຟັງ ຂ້ອຍບໍ່ຟັງ. ຟັງກັນໄດ້ນະ. ແມ່ນຢູ່ນາ ລາວກໍຍັງຢ້ານຢູ່ ລາວກໍຍັງຢ້ານ. ຊ່ວຍກັນໄດ້ຂະໜາດນີ້ລະກໍໂອເຄແລ້ວເດ້. ແມ່ນບໍ່ລະ? ໃຫ້ມັນລົງລອຍແລ້ວກໍໂອເຄແລ້ວ. ອັນນີ້ກໍບໍ່ແມ່ນຫຍັງດອກເນາະ ອັນນີ້ກໍແນະນຳອັນແບບໃນທາງທີ່ດີ. ອັນນີ້ກໍບໍ່ໄດ້ມີຫຍັງ ກໍຕໍ່ໄປກໍຮັກແພງກັນ ກໍຢາກໃຫ້ຄົນອ້ອມຂ້າງໄດ້ດີ. ຕໍ່ໄປກໍຮັກແພງກັນໄປເຮົານະ ແມ່ນບໍ່ລະ? ກໍຊິໄດ້ຮູ້ກັນມື້ນີ້ເດ້ເນາະ ໜ້າກໍໄດ້ເນາະ. ແມ່ຍັງເຂົ້າໃຈວ່າແມ່ນອັນລູກຫຼານຊະແດ່ນະ ບໍ່ໄດ້ເຂົ້າໃຈເດ້ວ່າແມ່ນອັນ ກິກ ກິກ. ຢ່າມາວ່າ ເອົາແມ່ ຢ່າມາພາແມ່ເລ່ເວົ້າກິກໆກຶກໆເດີນາເດີ. ກິກໆກິກ ໆ. ແມ່ ອາລັດຊິມາຫຼິ້ນນຳ ຕ້ອງໄດ້ໄປຕຽມແມ່ ເຂົາເຈົ້າ FC ມາຫຼາຍຕານີ້. ເພາະວ່າ ຕະຫຼາດເຮົານີ້ມີບໍ່? ບໍ່ ຊິໄປກອກໆເນາະແມ່ ໄປຊື້ ເອົາ ບໍ່ ສຸກທະວີ ສຸກທະວີຢູ່ໃກ້ໆນີ້. ຊື້ຫຍັງ? ຊື້ກຸ້ງກັບຊື້ຜັກ ຕະຫຼາດ ເພາະວ່າມັນເບິດ ມັນບໍ່ມີ. ເຮົາຕື່ນ ເຮົາໄປສວຍໂພດ ເຮົາຕ້ອງໄປແຕ່ເຊົ້າ ແຕ່ 6 ໂມງ ເຂົາປິດເບິດລະ. ຊອກຮູບ family ດີໆ. ແມ່ນຫວາ? ໂອເຄ ຊິເບິ່ງ ເບິ່ງຮູບ family ແມ່. ຂ້ອຍນີ້ ອັນນີ້ເດະ. ແມ່ມີລູກຈັກຄົນນະ? ມີສອງ. ສອງຫວາ? ເປັນບ່າວເບິດແລ້ວເນາະຫັ້ນນະ. ຜູ້ຊາຍ ລູກຊາຍນີ້ບໍ່ມັກ ບໍ່ຢາກຖ່າຍຮູບນຳແມ່. ໂອ້ຍ ແມ່ ໂອ້ ໜ້າເດ້ ລູກຊາຍແມ່ເດ້ ຢູ່ອອສເຕຣເລຍ. ຢູ່ອອສເຕຣເລຍບໍ່? ໂອ້ ລູກຊາຍນີ້ນະ ອັນນີ້ລູກສາວນີ້ນະ. ລູກສາວ ໂອ້ຍເດ້. ເທົ່າໃດຫັ້ນ? ເອົາໃຫ້ທາຍວ່າອາຍຸເທົ່າໃດ? ອາຍຸເທົ່າໃດ? 10 ປາຍ. ເທົ່າໃດ? ຂ້ອຍວ່າ 18. ດູ ດູ 18 ກັບ 20 ບໍ່ 18 ກັບ 20 25. ຮະ ແມ່ນບໍ່ແມ່? ເບິ່ງເດີ. ມັນບໍ່ໄດ້ນ້ອຍ ມັນບໍ່ໄດ້ 18 ຄືເຈົ້າວ່າເດ້. ຈົ້າວ່າມັນເດັກ 18 ຫວາ? ແມ່ນ. ເຈົ້າວ່າມັນ 18 ຫວາ? 19 ຫວາ? 16 17 ຕິບໍ? 29 ປີ. 29. ປ້າ ຄືຍັງໜ້ອຍຍັງໜຸ່ມຢູ່ເນາະ. ບໍ່ແມ່ນ 29 ປີ ບໍ່ແມ່ນ 18 19 29 ປີ. ແມ່ນໆ. ມັນໂຕນ້ອຍໆ ມັນບໍ່ໄດ້ຄືແມ່ແລ່ເດ້ ມັນໂຕນ້ອຍໆ. 29 ປີ. 29 ປີເດ້ ຖາມ. ປ້າ ມື້ໜ້າຊິພາມັນໄປຊວນມັນໄປກິນຜັດ ບອກມັນແລ້ວເດ້ວ່າຜັດສະອິ້ວ ຜັດຂີ້ເມົາ ສະດອກມັນມັກກິນ ແຊບ ຂອງອ້າຍອັນນີ້ລາວມາຂາຍຢູ່. ພາ ຜູ້ໃດຊິລົງມານັ້ນແຫຼະ? ມາແລ້ວ. ມາແລ້ວຫວາ? ໂອ້ ພາກັນມາຫຼິ້ນນຳກັນຫັ້ນແຫຼະເນາະ ມານັ່ງຫຼິ້ນຢູ່ຫັ້ນເນາະ. ອັນນີ້ຫັ້ນບໍ່ລົມ. ຮະ? ບໍ່ລົມ ບໍ່ມັກລົມຄົນ. ອໍ. ບໍ່ມັກເວົ້າຄືແມ່ເດ້ ແມ່ນີ້ເຫັນຄົນນີ້ລົມເນາະ ລາວນີ້ບໍ່. ລາວຄືພໍ່ລາວ ບໍ່ມັກລົມຄົນ. ອໍ ໂອ້ ໄປທ່ຽວ. ໂອ້ຍ ຊື້ລົດເອງ ຮຽນຢູ່ອອສ ຈົບແລ້ວຊື້ລົດເອງ. ແຕ່ຄືຊິຄິດຢາກຢູ່ພຸ້ນແຫຼະເບິ່ງ ແຕ່ວ່າຫາກມາລະ ເພິ່ນອອກຮຽນ ຮັບໃບປະກາດ ຈົບລະ. ອໍ. ຈົບລະ. ນ້ອງພິມອອກເລີຍ. ຈົບ. ບໍ່ເປັນຫຍັງ ມື້ໜ້າ ມື້ໜ້າພາໄປກິນ. ເອົາ ຂອບໃຈຫຼາຍແມ່ເດີ ທີ່ຊວນເຮົາມາລ້ຽງເຮົາ. ຊື້ໄດ້ຂາຍໝານເດີ. ໂດຍ. ໃຫ້ໄປຖາມກິນມື້ໃດກໍເບິດກ້ຽງເບິດກ້ຽງ. ແມ່ນ FC ມາຊ່ອຍຫຼາຍ ເຂົາບໍ່ໄດ້ມາຊື້ອັນດຽວເລີຍ ມາຊື້ເບິດເລີຍ ຢາກລອງເບິດທຸກຢ່າງ. ເອົາຜັດໄທ ສະອິ້ວ ຂີ້ເມົາ ເຂົ້າຜັດ ເອົາເບິດເລີຍ. ໄດ້ຂາຍດີເນາະ. ໂດຍ. ຂໍໃຫ້ເປັນແບບຕະຫຼອດນີ້ແຫຼະ. ພະຍາຍາມເຮັດ ໃຫ້ເຂົາຂະຫຍາຍແບບໃຫ້ມັນກວ້າງແດ່ໜ້ອຍໜຶ່ງ ພໍໃຫ້ເຮົາແບບ ແມ່ນ ຊິດຊ້າຍຂວາໄດ້. ແມ່ນ. ແລ້ວບັດນາໆ ລາວກໍຢູ່ຫ້ອງນ້ອຍໂຕນັ້ນກໍຊ່ວຍ. ແມ່ນ. ລາວກໍຈັບຜັກຈັບຫຍ້າ ລາວກໍ ຄືຂ້ອຍເວົ້າຫັ້ນນະ ເຈົ້າຊອກອັນໝໍ້ໂຕໜຶ່ງທີ່ມັນມີຫູຫັ້ນນະ ສະແຕນເດດຫັ້ນນະ. ເຈົ້າຜັດແລ້ວເຈົ້າຖອກໃສ່ຫັ້ນໃຫ້ນາເປັນຜູ້ໃສ່ກ່ອງ ມັນຈຶ່ງບໍ່ຊ້າ. ອໍ ເລີຍເອົາໄປໃຫ້ລາວເລີຍເນາະ. ເຮົາຊື້ສອງອັນແມ່ ຊື້ສອງອັນ. ແລ້ວເຈົ້າຜັດແລ້ວເຈົ້າໃສ່ໝໍ້ ເອົາໄປໃຫ້ນາ ນາຖອກໃສ່ ຈັດໃສ່ກ່ອງ. ແລ້ວກະຂອງຜູ້ນີ້ ຜູ້ນີ້ມັນຈຶ່ງອອກໄວ. ຊິມາຖ້າໃຫ້ຄຳເຮັດເບິດບໍ່ໄດ້ ມັນຊ້າ ມັນອອກຊ້າ. ໂອເຄ ໂອເຄ ຂ້ອຍຊິລົງໄປຊື້ໝໍ້ອີກຕານີ້ ໄປຊື້ໝໍ້ຈັກສອງສາມອັນເນາະ. ໝໍ້ນ້ອຍນະ ບໍ່ແມ່ນໝໍ້ຄາງເດ້ ມັນມີໝໍ້ໜຶ່ງ ໝໍ້ ບໍ່ ບໍ່ ໝໍ້ຄາງຄືກັນ ຂອງເຮົາ ເຮົາສົ່ງໃຫ້ນາແມ່ນບໍ່ ແລ້ວນາກໍລ້າງໃຫ້ເຮົາເລີຍ ແລ້ວເຂົາກໍປ່ຽນກັນ ປ່ຽນໄປປ່ຽນມາ ຈັ່ງເຮົາບໍ່ຫາແຕ່ລ້າງໂຕ. ຕ້ອງມາຍຸບຂອງເສດອອກຫັ້ນນະ ແບບຜັດໂຕນີ້ລະເອົາປ່ອນໄປ ປ່ອນໄປເລີຍ. ຕ້ອງມີອ່າງລ້າງຢູ່ເບື້ອງນັ້ນອີກ. ມີ ເອົານ້ຳຊື່ໆ ມີແຕ່ເອົານ້ຳໄປລ້າງຊື່ໆ. ບໍ່ ເຈົ້າຕ້ອງຫາບ່ອນອ່າງ ຊື້ອ່າງມາຕັ້ງໃສ່. ມີແຫຼະແມ່ ມີແຫຼະອ່າງ ເອີໆ ເນາະ ເອີໆ. ເຈົ້າຊື້ອ່າງມາຕັ້ງໃສ່ ຄັນເຈົ້າບໍ່ມີບ່ອນເກັບນ້ຳຫັ້ນນະ ເຈົ້າຊື້ອ່າງມາແລ້ວເຈົ້າຊື້ທໍ່ຫັ້ນນະ ແລ້ວກໍປ່ອຍອອກ. ເຮົາຕໍ່ເອົາໄປປ່ອຍຢູ່ທາງນອກ ແຕ່ວ່າເຮົາຕ້ອງຊອກຄູໄປໂຕ່ງຢູ່ຫັ້ນ. ເຮົາເຮັດສູງໄປ ເຈົ້າເຮັດໄປລຽບຮົ້ວຫັ້ນກໍໄດ້. ແມ່ນ. ເຮັດຢູ່ບົນຄອກນາຢູ່ຫັ້ນນະ ເຈາະຮູອອກໄປລະລຽບ ມັດຮົ້ວລຽບຮົ້ວໄປລະ ເຮົາໄປເອົາຄູດຳໂຕ່ງຢູ່ພຸ້ນ ນ້ຳເປື້ອນຫັ້ນນະ ບໍ່ຕ້ອງໃຫ້ມັນລົງຫັ້ນ ເວລາມັນເຕັມເນາະ ເຮົາກໍເອົາໄປຖອກ ຕັກມາຖອກຢູ່ນ້ຳໃຫຍ່ໄດ້. ແຕ່ຄັນເຮົາຊິເອົາທໍ່ໄປເລີຍ ມັນໄປບໍ່ໄດ້ເດ້. ມັນແຄບຫຼາຍ ຢູ່ຫັ້ນນະ ຢືມເອົາ ຄັນເຮົາມ້ຽນອີ່ຫຍັງຫຼາຍໆຢ່າງ. ບໍ່ ຄັນເຮົາຈັດ ຄືແມ່ແລ່ເວົ້າຫັ້ນແຫຼະ ວ່າໃຫ້ລາວເຮັດໂຕະເຫຼັກອັນນ້ອຍໆໜຶ່ງ ເຮົາເອົາເສີມມາທາງຂ້າງ ໃຫ້ທ້າວຄຳລາວໄດ້ວາງເຄື່ອງມາເບື້ອງນີ້ ເບື້ອງນັ້ນຫັ້ນນະ ເວລາລາວເອົາເຄື່ອງມາໃຫ້ລາວເປີດຖັງນ້ຳກ້ອນໄດ້ເລີຍ ມັນຈຶ່ງສະບາຍ. ໄປເບິ່ງລະ ລາວເຮັດຫັ້ນນະ ລາວໄດ້ຂາຍດີນີ້ ມັນຊິຫຍຸ້ງຫຼາຍ ແຕ່ວ່າເຮົາຕ້ອງເຄຍພື້ນທີ່ໃຫ້ມັນກວ້າງໜ້ອຍໜຶ່ງ. ໜຶ່ງລະຄືນນະ ຢາກໃຫ້ແປງລະແມ່ນອັນທາງເທິງ ມັນເປັນຊິເວລາຝົນ ໂຕຝົນຟ້າ ເອີ ໂຕຝົນຟ້າຫັ້ນນະ ແກ້ໄຂບັນຫາບໍ່ຍາກ. ບໍ່ ເຮົາຊື້ ເຮັດຜ້າຄືຂອງ ແມ່ນ ແມ່ນ ເຂົາບອກ. ແຕ່ວ່າເຮັດເປັນລາຍການອາຫານຂອງທ້າວຄຳ. ແມ່ນ. ແລ້ວເຮົາເອົາມາໃສ່ເລີຍ. ໂຕນີ້ມັນໝູນຂຶ້ນໄດ້ ເຮົາດຶງເຊືອກຊິແລ້ວມັນຂຶ້ນ ເວລາເຮົາເອົາລົງ ຝົນຕົກແລ້ວເຮົາດຶງມັນລົງມາ ມັນກໍ ແບບນັ້ນແຫຼະ ເຮົາຕ້ອງການຫັ້ນແຫຼະ. ແບບນີ້ ໃຫ້ລາວເຮັດແບບນີ້. ໂອເຄ. ເຈົ້າໄປຮ້ານນີ້ ດົງປະລານນີ້ກໍໄດ້ ນີ້ບ່ອນແມ່ແລ່ໄປເຮັດປ້າຍອັນນີ້ ດົງປະລານ 200,000 ກີບ. ຢູ່ໃກ້ໆນີ້ຫວາ? ເອີ ຢູ່ດົງປະລານນີ້ເດ້ ນ້ອຍ. ເຈົ້າຮູ້ອີກຕິເນາະ? ຮູ້ບໍ່? ບໍ່ຮູ້. ກາຍບ່ອນເຂົາຂາຍດອກໄມ້ນະ ເຫັນບໍ່? ອັນບ່ອນເຂົາຂາຍດອກໄມ້ຫຼາຍໆ ພວງຫຼີດພວງເລີດນີ້ນະ ແຕ່ບໍ່ຮູ້ຕິ? ໂອ້ຍ ຕາຍອີ່ແມ່. ບໍ່ໄດ້ຢູ່ແຖວນີ້ນະ. ສະແດງວ່າມັນບໍ່ໄດ້ເລາະແຖວນີ້. ບໍ່ ບໍ່ໄດ້ຮູ້ໄດ້ເສັ້ນທາງ ເຮົາຂີ່ກາຍ ຢູ່ທ່າງ່ອນ. ຢູ່ແຕ່ແຖວບ້ານ ຢູ່ແຖວບ້ານ ເຮົາບໍ່ໄດ້ຢູ່ ບໍ່ໄດ້ມາແຖວນີ້ເລີຍ. ແມ່ນແຫຼະ ມີດິນຢູ່ທ່າງ່ອນ. ຢູ່ແຖວໃດ? ຢູ່ອັນນ່າ ບ້ານອີ່ຫຍັງເກາະ ກາຍບ່ອນແຖວເຂົາຂາຍເຂົ້າ ແຖວເຂົາຂາຍເຂົ້າຫຼາມແຫຼະ. ບ້ານໄຮ່ ອັນນັ້ນບ້ານ ແມ່ນ ບ້ານໄຮ່. ມັນເຂົ້າໄປແຄມນ້ຳເລີຍ ມັນຊື່ບ້ານໄຮ່ ແລ້ວມັນບ້ານຫຍັງ? ບ້ານໄຮ່ ແລ້ວກໍທົ່ງມັ່ງ. ບໍ່ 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 ບໍ່ຮອດ. ຫາດກ້ຽງເຫ ລອ? ບໍ່ ບໍ່ຮອດພຸ້ນ. ເຂົາຂາຍເຂົ້າຫຼາມລະ ມັນມີເສັ້ນທາງ ເຂົາຕັດເສັ້ນທາງຄົນເຮັດມັນຕົ້ນຫຼາຍໆ ເຮົາຂີ່ເຂົ້າໄປຫັ້ນແຫຼະ ຊື່ເລີຍ ດິນຕິດແຄມນ້ຳເລີຍນະ. ບໍ່ໄດ້ຢູ່ທ່າງ່ອນຕິ? ກະຢູ່ທ່າງ່ອນ. ຂາຍເຂົ້າຫຼາມກັບບ້ານໄຮ່ພຸ້ນຕົວະ. ເອີ ກະບ້ານໄຮ່ຫັ້ນແຫຼະ ບ້ານທ່າງ່ອນ. ບ້ານໄຮ່ ແລ້ວກະກາຍໄປ ແລ້ວກະ ແຖວນັ້ນມີຄົນໄປປຸກເຮືອນເຕັມແລ້ວ ບ້ານສວນເຂົາ ເຈົ້າ. ກາຍໂຮງງານໂຄກໄປບໍ່? ບໍ່ ບໍ່ ບໍ່ຮອດ ບໍ່ ບໍ່ຮອດໂຄກ ກະພໍດີຊື່ໂຄກຫັ້ນແຫຼະ ມັນເປັນທາງລ້ຽວເຂົ້າຕົ້ນໄມ້ໃຫຍ່ເບື້ອງນີ້ ແລ້ວກະຂີ່ຊື່ເລີຍ. ເອີ ດິນຢູ່ເບື້ອງຂວາ. ມັນຈະເປັນບ້ານເມືອງ ເອີ ຄັນຊັ້ນໄປລະເບື້ອງຂວາ. ເບື້ອງຂວາລະຕິດແຄມນ້ຳເລີຍ. ຟາກເບື້ອງນັ້ນເຂົາເຈົ້າເຮັດກະຊັງ ກະຊັງປາ ແຕ່ຟາກເບື້ອງເຮົາບໍ່ມີ ເອີ ແຕ່ຟາກເບື້ອງເຮົາບໍ່ມີໃຜເຮັດຫຍັງ. ແມ່ນ ແຕ່ຈີນມັນຢາກເຊົ່າແມ່ນແຫຼະ ບໍ່ໃຫ້ມີໃຜ. ດຽວນີ້ນະ ຄົນໄປຢູ່ລ້າໆໄດ໋ຫັ້ນ ໄປປູກບັກເຜັດ ໄປປູກບັກຫຸ່ງ ຖາມວ່າໄດ້ກິນບໍ່? ບໍ່ເຄີຍໄດ້ກິນ ດິນອັນເຮັກຕາໜຶ່ງຢູ່ຫັ້ນ. ເອີ ລູກສາວຫັ້ນມັນຄຶດຊິໄດ້ ມັນໄປເບິ່ງສວນ ມັນຢາກເຮັດຄາເຟ້ຢູ່ຫັ້ນ. ໂອ້ ໄປເຮັດແມ. ໄປບອກວ່າຢູ່ທ່າງ່ອນຫັ້ນນະ ບ່ອນດິນແມ່ຫັ້ນນະ ມັນ ລູກສາວວ່າມັນຢາກເຮັດຄາເຟ້ ລະມັນຢາກເຮັດອັນ ສັ່ງເຮືອຖີບອັນຂອງຈີນຫັ້ນນະ ທີ່ວ່າມັນເປັນອັນທ່ອນເຫຼັກຊື່ໆສອງອັນ ລະມັນເປັນຖີບກາງເຄິ່ງ ແຕ່ວ່າບໍ່ແມ່ນລົດຖີບອັນແບບປາບໍ່ອີ່ຫຍັງຫັ້ນນະ ແບບເປັດແບບຫ່ານນະ ບໍ່ແມ່ນ ກໍເອົາແບບມີອັນປັ່ນຊ່ອຍໄດ໋ ມັນບໍ່ແມ່ນຖີບ. ອັນນັ້ນໂລດ ໄປວ່າລູກ. ຊິໄດ້ໄປກໍໄດ້ແມ່. ເອີ ໂອເຄ ໄປ. ຂອບໃຈເດີ. ໂອເຄ ຂອບໃຈຫຼາຍເດີ. ເມືອເມື່ອໃດ? ສາຍຫຼ້າ ອັນນີ້ຄືສາຍຫຼ້າ. ໄປ ບາຍບາຍເດີ. ແມ່ນ ຊິໄປຕຽມ ອ້າຍລັດ FC ຍັງຊິມາຫຼາຍ. ແຊບຫຼາຍໆແມ່. ແຊບ ວ່າຊັ້ນ ກິນຮອດບໍ່ເບິດ. ເອີ ເຮົາອີ່ມ ເຮົາກິນນ້ຳຫຼາຍ. ນີ້ເດີ ຮ້ານເຝີ ຊິອອກໄປແລ້ວແມ່. ໂອເຄ ອູ້ ແຊບ ແຊບຫຼາຍ. ເທື່ອໜ້າຊິລົງມາ ເທື່ອໜ້າມາໃໝ່ແມ່. ຂອບໃຈຫຼາຍໆເດີແມ່ເດີ. ໂອ້ ນີ້ຮ້ານແມ່ ຊິໄປຕຽມນະຄະ. ມີເວລາກໍໄປຫຼິ້ນນຳກັນແດ່ເດີແມ່ເດີ. ໄປ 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 ໂດຍ. ມື້ໜ້າ ກະລູກຊວນຫຼານສາວໄປກິນຜັດຂີ້ເມົາ. ແມ່ນ ໄປເປັນນາງກິນຜັດ. ໂດຍ ເອື້ອຍຈອຍ ຈອຍ ແມ່ເວົ້າຢູ່ວ່າແຊບ. ເອີ ມື້ໜ້າໄປຊີມເບິ່ງເນາະ. ເອີ ເຮົາກໍມີຄົນຊ່ອຍແລ້ວ ຕານີ້ຊິບໍ່ໄດ້ຖ່າຍເຖິງ. ໂອເຄ ອັນນີ້ເດີ ຮ້ານເອື້ອຍເດີ ນີ້ເດີ. ເອີ ຢູ່ໝ່ອງທີ່ ໝ່ອງໃດນີ້ແມ່ບອກ? ທາດຂາວ ສີ່ແຍກໄຟແດງທາດຂາວ. ເອີ ຢູ່ນີ້ເນາະ. ເຮົາກໍຊິໄປເບິ່ງທາງນອກເດີ. ບາຍແມ່ ບາຍເດີ. ຂະໜາດມາຫາກັນແລ້ວ ເດີນຢູ່ໄຟແດງຕົວສີ່ແຍກນີ້ ແລ້ວກໍເອົາ ໂອເຄ ແລ້ວກໍ you know ຢູ່ນີ້ກັບຂ້າມທາງຢູ່ນີ້ ແລ້ວກໍຮ້ານຢູ່ນີ້ແຫຼະ. ເອົາ ຂອບໃຈເດີພໍ່ແມ່ພີ່ນ້ອງທີ່ຕາມເຮົາມາ. ມື້ນີ້ຊິຢຸດໄປກ່ອນ. Thanks everybody for following, like, comment, subscribe. Catch me in the next video. Thanks.